ກໍຄືເຮືອນເພິ່ນເນາະ ເພິ່ນຢູ່ນີ້. ຕອນນີ້ເຮົາຈະລົງໄປອາບນ້ຳເນາະ ວ່າຊາວບ້ານ ສະຖານທີ່ເພິ່ນອາບນ້ຳຢູ່ໃສ. ນີ້ ໂອ້ ຢູ່ນີ້ຕິນີ້. ອ້າວ ບ່ອນອາບນ້ຳເຂົາເຈົ້າຢູ່ໃສ? ຢູ່ລົງພຸ້ນຕິ. ນີ້ເສັ້ນທາງໄປອາບນ້ຳຂອງຊາວບ້ານ. ໄດ້ພາທົ່ງນາມາ ເພິ່ນໄປຫານ້ຳເນາະ. ບັນຍາກາດເຢັນຊື່ນ. ໂອເຄ ຕອນນີ້ເຮົາມາຮອດນ້ຳແລ້ວບາດນີ້. ບ່ອນນີ້ເປັນບ່ອນອາບນ້ຳຂອງຊາວບ້ານເພິ່ນເນາະ. ນ້ຳຫ້ວຍທີ່ໝົດບ້ານເພິ່ນໃຊ້ນີ້ ເພິ່ນໃຊ້ເຮັດນາ ກະອາບໃຊ້ທຸກມື້ເນາະ. ນີ້ເປັນທົ່ງນາງາມໆ ຢູ່ໃກ້ກັບໝູ່ບ້ານເນາະ.